ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ບໍ່ວ່າທາງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດ, ບ່າວພຸດກໍຂໍກາບສະບາຍດີເນາະພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພຸດ Channel ຄືເກົ່າພີ່ນ້ອງເອີຍ. ມື້ນີ້ກະບ່າວພຸດກະເຫັນອັນພໍ່ຜູ້ເຖົ້າເນາະ ຄົນໜຶ່ງເນາະ ແລ້ວກະແຕ່ບໍ່ຮູ້ວ່າເພິ່ນມາແຕ່ໃສເນາະພີ່ນ້ອງ. ນີ້ຕອນນີ້ກະເພິ່ນກະມາຢູ່ໜ້າບ້ານບ່າວພຸດເນາະພີ່ນ້ອງເນາະ, ຜູ້ເຖົ້າເນາະ ຜູ້ຍິງນີ້ເນາະພີ່ນ້ອງ. ບ່າວພຸດກະ ນີ້ເນາະພີ່ນ້ອງ ບ່າວພຸດຊິໃຫ້ພີ່ນ້ອງເບິ່ງເນາະ, ບ່າວພຸດຊິເຂົ້າໄປຖາມເພິ່ນເນາະພີ່ນ້ອງ ວ່າເພິ່ນມາແຕ່ໃສເນາະ ຢູ່ຈັ່ງໃດ ແລະ ເພິ່ນຊິອັນຄົນປົກກະຕິບໍ່ເນາະພີ່ນ້ອງ. ບ່າວພຸດກໍຍັງບໍ່ຮູ້ ບ່າວພຸດກໍຍັງອາຍເນາະ ບໍ່ເຄີຍຖ່າຍຜູ້ເຖົ້າເນາະພີ່ນ້ອງ ຫຼືວ່າຄົນທີ່ວ່າແປກໜ້າເນາະ ເວົ້າງ່າຍໆຫັ້ນແຫຼະ. ໂອເຄພີ່ນ້ອງ ໄປເບິ່ງວ່າບ່າວພຸດຊິຖາມເພິ່ນຫຍັງແດ່ເນາະພີ່ນ້ອງເນາະ. ນີ້ເນາະພີ່ນ້ອງ ບ່າວພຸດກະຊິມາຖາມເພິ່ນເນາະພີ່ນ້ອງ ວ່າເພິ່ນມາແຕ່ໃສເນາະພີ່ນ້ອງ. ສະບາຍດີແມ່ຕູ້. ຈະມາແຕ່ໃສ? ມາແຕ່ທາງແບງພຸ້ນ. ໂອ້ ໂອ້ ໂດຍ ໂດຍ. ແມ່ຕູ້ນະເປັນຄົນແຖວເຊໂນນີ້ບໍ່? ເຮືອນແຖວເທິງນີ້. ບ່າວພຸດກໍບໍ່ຮູ້ເນາະພີ່ນ້ອງ. ເຈົ້າຢູ່ໃສ ເຈົ້າຢູ່ນີ້ແມ່ນບໍ່? ໂດຍ ແມ່ນແຫຼະ ອັນເຮືອນລູກເອງ ອັນແມ່ຕູ້ເອີຍ. ເຮືອນເຈົ້າເອງຫວາ? ໂດຍ. ເປັນໃດໆ ຄືວ່າຍ່າງແມ່ຕູ້? ເຂົາກໍເຮືອນເຂົາກໍຢູ່ເທິງ. ຢູ່ເທິງບໍ່ແຕ່ເກົ່ານະ? ແຕ່ຊິໄປໃສດຽວນີ້ນະ? ກໍໄປຂໍກິນ ໄປເກັບກິນນີ້ໄດ້ນະ. ໂດຍ ໂດຍ ພີ່ນ້ອງເອີຍ. ໄປຕົ້ນເຂົານີ້. ອັນລູກຂໍຖາມເດີແມ່ຕູ້ ເຮືອນແມ່ຕູ້ຢູ່ໃສກັນແທ້? ເຮືອນບ່າວບໍ່? ເຮືອນແມ່ຕູ້ນະ. ບໍ່ໄດ້ຈື່ຄັກປານໃດ. ໂດຍ. ໄປຢູ່ນຳເຂົາ ບໍ່ແມ່ນວ່າເຮືອນຂ້ອຍເອງ ບໍ່ແມ່ນ. ໂດຍ ບໍ່ແມ່ນເຮືອນແມ່ຕູ້. ບໍ່ ລູກຂອງຫຼານຂ້ອຍເອງ ຂ້ອຍໄປຮຽນໄດ້ເງິນບັກແອ. ໂດຍ ໂດຍ. ແຕ່ວັນນີ້ລະຂ້ອຍກໍຢູ່ ກໍນອນຢູ່. ໂດຍ. ບັດນີ້ລະເຮົາກໍໄປຫາລອງເບິ່ງ ເຮົາໄດ້ເກັບໄດ້ອີ່ຫຍັງກິນ ເກັບເອົາ. ແມ່ຕູ້ກິນເຂົ້າແລ້ວບໍ່? ຍັງ. ຍັງບໍ່ໄດ້ກິນບໍ່? ໂອ້ຍ ຍັງບໍ່ທັນກິນເຂົ້າ. ເດີນຂຶ້ນມາເທິງລອງເບິ່ງໄດ້. ໂດຍ ໂດຍ ໂດຍ. ຂໍກິນ. ເຂົ້າທ່ຽງຖືວ່າຍັງບໍ່ໄດ້ກິນເນາະແມ່ຕູ້. ກະ ໄປດຽວນີ້ ເຮົາຈຳເປັນແບບນີ້ ນະ ບ່າວພຸດກໍບໍ່ຮູ້ເນາະວ່າເພິ່ນນັ້ນຄົນຢູ່ໃສເນາະພີ່ນ້ອງ. ໂດຍ ໂດຍ. ໃຫ້ເອົາ ໄປຖິ້ມຢູ່ໃນຝຸ່ນຂີ້ເຫຍື້ອແລ້ວ ໂອເຄ ເກັບເອົາ. ກະຕາອີ່ຕົນເພິ່ນເນາະພີ່ນ້ອງ. ດຽວບ່າວພຸດຊິເຂົ້າໄປເບິ່ງເນາະວ່າມີຫຍັງກິນໃນເຮືອນບ່າວພຸດບໍ່ເນາະ ຊິເອົາມາໃຫ້ເພິ່ນກິນເນາະພີ່ນ້ອງ. ຖ້າແປັບໜຶ່ງເດີແມ່ຕູ້. ໂອເຄພີ່ນ້ອງ ຕອນນີ້ກະບ່າວພຸດກະຕັກຕົ້ມປາໃຫ້ເພິ່ນເນາະ ກັບເຂົ້າເນາະພີ່ນ້ອງ. ເພາະວ່າອັນຕົ້ມປາກະຍັງບໍ່ຫຼາຍເນາະພີ່ນ້ອງ ບ່າວພຸດອັນກິນເພນເນາະພີ່ນ້ອງ ກະບໍ່ແມ່ນວ່າຂີ້ເງືອນເນາະ ເພາະວ່າຍັງບໍ່ໄດ້ແຕະຕ້ອງເລີຍເນາະພີ່ນ້ອງ ເພາະວ່າອັນມັນຍັງໜ້ອຍໜຶ່ງເນາະພີ່ນ້ອງ ກະໃຫ້ແມ່ຕູ້ເພິ່ນຊະເນາະພີ່ນ້ອງ. ເພິ່ນກະບໍ່ໄດ້ກິນເຂົ້າທ່ຽງເນາະພີ່ນ້ອງ ກະຕາອີ່ຕົນເພິ່ນເນາະພີ່ນ້ອງ ເພາະວ່າ ເພິ່ນກໍຢູ່ແຖວເຂດເຊໂນຄືກັນເນາະພີ່ນ້ອງ ແຕ່ບໍ່ຮູ້ວ່າເຮືອນເພິ່ນຢູ່ໃສເນາະພີ່ນ້ອງ. ນະແມ່ຕູ້ ໂດຍ ບໍ່ນົບກໍໄດ້ແມ່ຕູ້ເອີຍ. ກໍມີບໍ່ຫຼາຍແມ່ຕູ້ເອີຍ. ຕອນນີ້ກໍເພິ່ນກໍຈົນວ່ານ້ຳຕາຕົກເນາະພີ່ນ້ອງ. ບ່າວພຸດກໍເສົ້າໃຈນະພີ່ນ້ອງເອີຍ ເພາະວ່າຄົນເຮົາມັນກໍເລືອກບໍ່ໄດ້ເນາະ ມັນກໍຕ້ອງມີ ຄົນເຮົາເວລານີ້ ແມ່ຕູ້ຊິຍ່າງຂຶ້ນພຸ້ນບໍ່? ໂດຍ ເບິ່ງລົດເດີແມ່ຕູ້. ຕອນນີ້ເພິ່ນກະຍ່າງຂຶ້ນເທິງເນາະ ບໍ່ຮູ້ວ່າເພິ່ນຊິພັກຢູ່ໃສເນາະພີ່ນ້ອງ. ບ່າວພຸດກະຖາມເຮືອນໃກ້ ເພິ່ນກໍເວົ້າວ່າ ກໍມີຢູ່ພີ່ນ້ອງແຖວປີ້ງໄກ່ເຊໂນເນາະພີ່ນ້ອງເນາະ. ນະພີ່ນ້ອງ ຖ້າບ່າວພຸດມີເງິນກະຢາກເອົາເງິນໃຫ້ເພິ່ນຢູ່ເນາະພີ່ນ້ອງ ບ່າວພຸດກະບໍ່ມີເນາະ ມີແຕ່ຊ່ອຍໄດ້ແຕ່ເຂົ້າກັບແນວກິນນັ້ນແຫຼະພີ່ນ້ອງເອີຍ. ຕາສົງສານເນາະ ບ່າວພຸດເຫັນແລ້ວບ່າວພຸດໃຈຄ້ອຍພີ່ນ້ອງເອີຍ. ໂອເຄພີ່ນ້ອງ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ບ່າວພຸດກະເຫັນແມ່ເຖົ້າຄືບ່າວພຸດຖ່າຍໃຫ້ພີ່ນ້ອງເບິ່ງເນາະພີ່ນ້ອງ. ກະຕາອີ່ຕົນສົງສານເພິ່ນເນາະ. ມື້ນີ້ກະຖືວ່າບ່າວພຸດກະພູມໃຈໃນຢ່າງໜຶ່ງເນາະພີ່ນ້ອງ ທີ່ມອບຂອງກິນໃຫ້ເພິ່ນເນາະ ຖືວ່າມັນບໍ່ຫຼາຍກະນ້ຳໃຈເນາະພີ່ນ້ອງ. ສຳລັບຄລິບນີ້ກະບໍ່ມີຫຍັງເນາະພີ່ນ້ອງ. ບ່າວພຸດກະຊິຂໍຕົວລາໄປເຮັດວຽກກ່ອນເດີພີ່ນ້ອງ. ຝາກພີ່ຝາກນ້ອງ FC ທຸກຄົນ ກົດຕິດຕາມຊ່ອງບ່າວພຸດແດ່ເດີພີ່ນ້ອງ ເພື່ອໃຫ້ບ່າວພຸດມີກຳລັງໃຈເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ສຳລັບຄລິບນີ້ກາບຄຳວ່າສະບາຍດີເນາະພີ່ນ້ອງ.